ບິດຄອຍຄືຫຍັງ ແລະ ບິດຄອຍຕ່າງຈາກເງິນໃນປັດຈຸບັນໃນແບບໃດ? ດຽວຄລິບນີ້ແຈັກຈະມາສະຫຼຸບຂໍ້ດີຂອງບິດຄອຍ ວ່າລາຄາບິດຄອຍເປັນຫຍັງຄືພຸ່ງເປັນລ້ານໆ. ດຽວຄລິບນີ້ເຈົ້າຈະໄດ້ຄຳຕອບເນາະ, ດຽວແຈັກຈະມາອະທິບາຍສັ້ນໆໃຫ້ທຸກຄົນໄດ້ເຂົ້າໃຈ. ໜຶ່ງ ບິດຄອຍຄືຫຍັງ? ເຊິ່ງເຮົາໄດ້ຮູ້ກັນຢູ່ແລ້ວເນາະວ່າບິດຄອຍເນີ້ຍເປັນສະກຸນເງິນດິຈິຕອນແມ່ນບໍ່? ເຊິ່ງມັນຖືກສ້າງຂຶ້ນເພື່ອແກ້ໄຂບັນຫາສະກຸນເງິນທົ່ວໂລກທີ່ເຮົາໃຊ້ຢູ່ໃນປັດຈຸບັນນີ້ ເຊັ່ນ ເງິນບາດ ຫຼື ໂດລາ. ໃນເດືອນ 7 ຕຸລາຄົມ ປີ 2008 ຜູ້ໃຊ້ໃນນາມ ຊາໂຕຊິ ນາຄາໂມໂຕ ເຊິ່ງປັດຈຸບັນນີ້ກະຍັງບໍ່ທັນມີໃຜຮູ້ວ່າລາວນັ້ນແມ່ນໃຜ. ລາວໄດ້ສ້າງບິດຄອຍດ້ວຍລະບົບແບບດິຈິຕອນ ທີ່ມີອິດສະຫຼະພາບທີ່ໂກງໄດ້ຍາກສຸດກວ່າລະບົບການເງິນໃນປັດຈຸບັນນີ້ ທະນາຄານ ດ້ວຍການເຊື່ອມໂຍງກັບຄອມພິວເຕີໃນອິນເຕີເນັດຈຳນວນແບບຫຼວງຫຼາຍເລີຍ, ເຂົາເອີ້ນວ່າບລັອກເຊນ ເພື່ອຊ່ວຍກັນເກັບ ແລະ ກວດສອບຂໍ້ມູນຂອງບິດຄອຍ ວ່າບັນຊີໃດມີບິດຄອຍເທົ່າໃດ ແລະ ມີລາຍການເບີກຖອນໂອນຍ້າຍກັນແບບໃດ. ມີການເຮັດວຽກແບບຊ່ວຍກັນກະຈາຍ, ນີ້ຄືການເຮັດວຽກຂອງມັນ. ທຸກຄົນຊ່ວຍກັນກວດສອບກັນເອງ ເລີຍເຮັດໃຫ້ມັນໂກງຍາກ ແລະ ບໍ່ຈຳເປັນຕ້ອງມີຄົນກາງທີ່ມີອຳນາດຫຼາຍກວ່າຄົນອື່ນ. ຖ້າເຈົ້າຄິດວ່າຢາກໂກງບິດຄອຍ, ເຈົ້າຕ້ອງແຮັກຄອມພິວເຕີທີ່ຢູ່ໃນບລັອກເຊນທັງໝົດ ພ້ອມໆກັນໃນທົ່ວໂລກນີ້ເລີຍ, ເຊິ່ງມັນແທບທີ່ຈະເປັນໄປບໍ່ໄດ້ເລີຍ, ເພາະວ່າມັນຍາກກວ່າທີ່ຈະແຮັກຄອມພິວເຕີໃນທະນາຄານອີກພັນເທົ່າເລີຍ, ເລີຍເຮັດໃຫ້ທຸກຄົນເຊື່ອໝັ້ນໃນບິດຄອຍ ໂດຍທີ່ບໍ່ຈຳເປັນຕ້ອງມີທະນາຄານ ຫຼື ລັດຖະບານປະເທດໃດມາຄວບຄຸມ ທີ່ວ່າຈະມາຮັບປະກັນເລີຍ. ແລະ ບາດນີ້ ບິດຄອຍ ແລະ ເງິນໃນປັດຈຸບັນນີ້ແຕກຕ່າງກັນແບບໃດເນາະ? ສຳລັບຂໍ້ນີ້ເອົາໄວ້ເປັນຄລິບຕໍ່ໄປເດີ, ດຽວແຈັກຈະມາເຮັດຕອບໃຫ້ເນາະ, ໃຫ້ຄວາມຮູ້ກ່ຽວກັບບິດຄອຍ. ແລະ ສຳລັບໃຜທີ່ບໍ່ຢາກພາດຄລິບດີໆ ຫຼືວ່າຄວາມຮູ້ເລັກໆນ້ອຍໆ ຢາກທີ່ຈະແຊໃຫ້ກັບທຸກຄົນໃນປັດຈຸບັນນີ້ ທຸກຄົນສາມາດກົດຕິດຕາມໄດ້ເນາະ. ຖ້າວ່າບໍ່ມີເວລາ ສາມາດກົດເຊບຄລິບນີ້ໄວ້ໄດ້ ຫຼືວ່າກົດໃຈ ກົດຣີໂພສໄວ້ ເພື່ອທີ່ຈະໄປເບິ່ງຕອນເວລາທີ່ເຮົາວ່າງ. ສຳລັບຄລິບວິດີໂອນີ້ ບາຍບາຍ.